ອາໂລ ອາໂລ ກາບສະບາຍດີນະ FC ທຸກຄົນ. ມື້ນີ້ບໍ່ມີທ່ຽວ ມື້ນີ້ສາມສີ່ມື້ແລ້ວ ບໍ່ມີທ່ຽວ ສາມມື້ສີ່ມື້ນີ້ເນາະ ຢູ່ບໍ່ແກ້ວ. ມື້ນີ້ຊິມາຕອບຄຳຖາມ ຄືວ່າມີຄົນຖາມເຂົ້າມາຫຼາຍຂະໜາດ ຖາມແບບວ່າ ບາງເທື່ອກໍມີນ້ອງໆເນາະ ຫຼືວ່າລຸ້ນຜູ້ໃຫຍ່ແດ່ກໍມີເນາະ ຖາມແບບວ່າ ລົດຈີນນີ້ລຸ້ນໃດດີ ລຸ້ນໃດໃຊ້ດີ ລຸ້ນໃດແຮງເນາະ ຢາກໃຫ້ແນະນຳວ່າຄວນຫຼິ້ນແບບໃດ ລຸ້ນໃດຫັ້ນນະ ປະມານນີ້ເນາະ ຄຳຖາມມາປະມານນີ້ ດຽວຊິມາຕອບໃຫ້ເນາະ ຄລິບນີ້ມີຄຳຕອບແນ່ນອນ. ລົດຈີນນີ້ເນາະ ບອກໄວ້ກ່ອນວ່າມີຫຼາຍລຸ້ນ ຫຼາຍຍີ່ຫໍ້ຂະໜາດເລີຍ ມີຫຼາຍປະເພດເນາະ. ຄູ່ມື້ນີ້ລຸ້ນໃໝ່ໆມາໄວຂະໜາດ ແຕ່ເປັນປີ ແຕ່ລະປີ ແຕ່ລະປີມາໃໝ່ຕະຫຼອດ ລາຄາກໍສົມມາໃໝ່ ສົມປີໃໝ່ ສົມແຮງມາ ສົມອອບຊັນມາ. ຄືສ່ວນຫຼາຍເຫັນຢູ່ບ້ານເຮົາກໍສ່ວນຫຼາຍແມ່ນໂຮໂວເນາະ ໃຊ້ກັນ. ມາແນະນຳວ່າລຸ້ນໃດໃຊ້ດີ ສົມມຸດວ່າຜູ້ທີ່ກຳລັງຊອກຫາ ກຳລັງຊິຕ້ອງການວ່າຊິຊື້ມາເປັນເຈົ້າຂອງ ວ່າຊັ້ນຊະ. ດຽວຊິມາອະທິບາຍເລີຍວ່າແຮງມ້າສ່ຳໃດແຮງ ແລ້ວກະເອົາເຟືອງທົດບໍ ເຟືອງທົດ ມັນມີອັນເຟືອງທົດເນາະ ຢູ່ບ້ານເຮົາ ເຟືອງລອບຊ້ານະ ໂຕມັນເປັນເພົາທົດຫົວໃຫຍ່ໆເດ້ ກັບເພົາລອຍ ເພົາທຳມະດາ ເປັນເພົາຂ້າງທຳມະດາທົ່ວໄປ ແບບລົດຍີ່ປຸ່ນຫັ້ນເນາະ ວ່າລຸ້ນໃດດີ. ຊິເວົ້າເລື່ອງແຮງກ່ອນເນາະ. ແຮງນີ້ມັນຂຶ້ນຢູ່ກັບແຮງມ້າເນາະ ໜຶ່ງມາເລື່ອງກຳລັງລົດວ່າລຸ້ນໃດແຮງນີ້ຂຶ້ນກັບແຮງມ້າ ສອງມາຂຶ້ນກັບການເຮົາໃຊ້ງານ ວ່າເຮົາຈະເອົາໄປໃຊ້ງານແບບໃດ ງານແບກບໍ ຫຼືວ່າງານໃຊ້ງານທົ່ວໄປ ນ້ຳໜັກບໍ່ເກີນ ບໍ່ໄດ້ລຸຍ ແລ່ນທາງລຽບໆ ທາງດີໆ ຈັ່ງຊັ້ນນະ. ຄັນວ່າແນະນຳເລື່ອງທາງແບກ ທາງບຸກນີ້ເນາະ ແນະນຳໃຫ້ເປັນເຟືອງທົດຈະດີກວ່າ ແບບເຮົາບໍ່ເນັ້ນແລ່ນທາງລຽບຫັ້ນນະ ບໍ່ເນັ້ນແລ່ນທາງລຽບ ແລ່ນໄກໆ ແບບໄປຕ່າງແຂວງຈັ່ງຊີ້ນະ ບໍ່ຈຳເປັນຕ້ອງຫຼິ້ນເຟືອງທົດເນາະ ເພາະມັນຊ້າ ມັນອືດ ມັນຮ້ອນນະ ເວລາແລ່ນທາງຍາວນະ ມັນເຮັດໃຫ້ຫົວເພົານະ ບັກຮ້ອນນະ. ແຕ່ຄັນເອົາໄປແບກນີ້ຖືວ່າໃຊ້ດີເນາະ ໃຊ້ດີກວ່າ. ອັນເລື່ອງແຮງບໍ່ແຮງມັນຢູ່ທີ່ແຮງມ້າຕື່ມອີກເນາະ ຖ້າແຮງມ້າໃຫຍ່ ແຮງມ້າ ສົມມຸດວ່າແຮງມ້າໃຫຍ່ສ່ຳກັນ ແຮງມ້າ 500 ແຮງມ້າຊີ້ເນາະ ຄັນໜຶ່ງເປັນເພົາທົດ ຄັນໜຶ່ງເປັນເພົາທຳມະດາ ເພົາລອບເລັວທຳມະດານະ ໂຕລອບໄວເນາະ ໂຕໜຶ່ງລອບຊ້າ ໂຕໜຶ່ງລອບໄວ. ຄັນມາແລ່ນແບກໃສ່ກັນນີ້ ຫຼືວ່າໄປຂຶ້ນພູ ຕ້ອງວ່າຂຶ້ນເນີນໃສ່ກັນນີ້ເນາະ ຈັ່ງໃດກໍເສຍເຟືອງທົດ ເພາະເຟືອງທົດມັນລອບ ເລກມັນຖີ່ກວ່າ ລອບມັນຈະຈັ້ນກວ່າ ມັນໄປໄດ້ດີກວ່າ. ແຕ່ພວກເຟືອງເລັວນີ້ຈະລໍສະປີດໜ້ອຍໜຶ່ງ ຄັນວ່າແຮງຕົກກໍຖືວ່າຈະຕົກໄວຫັ້ນນະ. ເຫັນບໍ່ ຢູ່ບ້ານເຮົາສັງເກດເນາະ ມີແຕ່ພວກເຂດວຽງຈັນລົງໄປເນາະ ສະໄໝແຕ່ກີ້ລະແມ່ນ ເປັນຫຍັງເນາະວ່າໂຮໂວຄືຫຼາຍແທ້ບ້ານເຮົາ. ໜຶ່ງມານີ້ ໂຮໂວນີ້ເຂົ້າມາຕີຕະຫຼາດກ່ອນໝູ່ເລີຍ. ແຕ່ກີ້ລົດຈີນບໍ່ມີຜູ້ໃດກ້າຫຼິ້ນເດ້ ບັດນີ້ຈີນມັນສະຫຼາດເນາະ ມັນເຮັດມາ ມັນຕີຕະຫຼາດ ເນັ້ນການໃຊ້ງານນະ ມັນຮູ້ວ່າເຮົາຕ້ອງການແບບໃດ ແບບເຮັດແບບໃດໃຫ້ມັນຄຸ້ມວ່າຊັ້ນຊະ. ຊື້ລົດມາຕ້ອງຫາເງິນຄຸ້ມແດ່ ແລ້ວໂຮໂວມັນມາຕອບໂຈດຢູ່ບ້ານເຮົາໄດ້ດີກວ່າພວກລົດຍີ່ປຸ່ນແດ່. ລາຄາມັນກະພໍຟັງແດ່ແຕ່ກີ້ເນາະ ລາຄາມັນມາເປີດໂຕໃໝ່ ມັນກະຖືວ່າຄົນກະລອງຫຼິ້ນ ຜູ້ນີ້ກະຫຼິ້ນ ໂອ້ ໃຊ້ດີ ເຫັນເງິນດີເດ້ບັດນີ້. ໜຶ່ງປະຢັດນ້ຳມັນ ໜຶ່ງແຮງເນາະ ສອງ ເລື່ອງຂຶ້ນບໍ່ຂຶ້ນຫຍັງນີ້ ລົດຍີ່ປຸ່ນນີ້ບໍ່ທຽບເລີຍເນາະ. ແນວຍີ່ປຸ່ນມາເຮັດໃສ່ ເຮັດມາ ເລື່ອງດີເນາະ ຈັ່ງຊີ້ເນາະ ເລື່ອງຍີ່ປຸ່ນກັບຈີນນີ້ ທຽບໃສ່ກັນພວກອາໄຫຼ່ນີ້ບໍ່ໄຫວ ບໍ່ສູ້ຍີ່ປຸ່ນເນາະ ຍີ່ປຸ່ນຈະດີທົນກວ່າ. ແຕ່ມັນເສຍປຽບຍ້ອນວ່າຍີ່ປຸ່ນນະເຮັດມາໃຫ້ໃສ່ແຕ່ 10 ຕັນນີ້ນະ 10 ແມັດກ້ອນ. ສົມມຸດລົດດ້າມເນາະ ຍົກຕົວຢ່າງເປັນພວກລົດດ້າມ ລົດດ້າມ ຫຼື ລົດຖອກດິນນະນະ ເອີ້ນນະ ມັນຈະເຮັດໃສ່ແຕ່ປະມານ 10 ໂຕນ 10 ປາຍໂຕນໜ້ອຍດຽວເນາະ. ບັດນີ້ຈີນມັນເຮັດມາຕ່າງນີ້ ມັນເຮັດມາໃສ່ເຟືອງທົດມາ ມາແບກ 20 30 ໂຕນຊີ້ນະ ສົມມຸດວ່າຈັ່ງຊີ້ເນາະ ມັນກໍເລີຍເສຍໝໍນັ້ນ ໝໍນັ້ນແຮງມາແຕ່ໂຮງງານເດ້ ໝໍນັ້ນເຮັດມາໃຫ້ໂຮງງານແບບສະເປັກໂຮງງານເປ້ໂດຍສະເພາະ. ຍີ່ປຸ່ນເຮັດມາແລ້ວເຮັດມາໃສ່ໜ້ອຍ ຄັນຍີ່ປຸ່ນເຮັດມາ ເປ້ກະຄັກຄືກັນເນາະ ຕ່າງແຕ່ວ່າຫົວຈີນມັນດີກວ່າ ມັນຈັບຕະຫຼາດໄດ້ດີກວ່າເນາະ ກໍເລີຍຄົນໃຊ້ຫຼາຍລົດຈີນ. ສ່ວນຫຼາຍນີ້ຄົນຈະຊື້ລົດນີ້ ຄົນລາວນີ້ຢາກວ່າ 100% ເດ້ ຈະຊື້ລົດຈີນມາໃຊ້ນີ້ ຈະຄຳນວນເຖິງອາໄຫຼ່ກ່ອນໝູ່ເລີຍ. ຄັນບໍ່ມີອາໄຫຼ່ບໍ່ຢາກຊື້ເດັດຂາດເນາະ. ສ່ວນຫຼາຍເຂົາຈະເນັ້ນອັນນີ້ກ່ອນ ອາໄຫຼ່ກ່ອນ. ຄົນຊື້ລົດສ່ວນຫຼາຍແມ່ນລົດ 100% ເຂົາວ່າຕ້ອງໜຶ່ງມາຄຳນວນເຖິງຫັ້ນ ອາໄຫຼ່ ເວລາມັນລົດເປ່ເພມາມີບັນຫາ ຊອກອາໄຫຼ່ຢູ່ໃສຫັ້ນນະ. ເຂົາກໍເລີຍຫຼິ້ນສະເພາະໂຮໂວແມ່ນບໍ່? ວຽງຈັນ ວຽງຈັນລົງໄປນີ້ໂຮໂວໄດ໋. ແຕ່ກີ້ມີແຕ່ໂຮໂວເບິດໄດ໋ ດຽວນີ້ເລີ່ມມີພວກຕົງຟົງເຈຟານໄປເນາະ. ເພາະວ່າເປັນຫຍັງເຂົາບໍ່ຢາກຫຼິ້ນຕົງຟົງເຈຟານ ຫຼືວ່າພວກຍີ່ຫໍ້ອື່ນ ມັນໜຶ່ງມາມັນຊອກອາໄຫຼ່ຍາກເດ້. ຄືຈະຊື້ລົດຈີນຄູ່ມື້ນີ້ ຄັນວ່າເນັ້ນຫຼິ້ນພວກໃໝ່ໆ ປີ 17 18 19 ຂຶ້ນໄປແລ້ວແມ່ນອາໄຫຼ່ນີ້ຢາກວ່າເບິດສິດເນາະ ສັ່ງຢ່າງດຽວ. ລົດລຸ້ນໃໝ່ໆຄູ່ມື້ນີ້ ປີລະດັບສູງໆນີ້ ຖືວ່າຊອກຍາກແລ້ວອາໄຫຼ່ນະ. ບໍ່ມີເລີຍແຫຼະ ຢູ່ລາວເຂົາບໍ່ເອົາມາຂາຍເນາະ ເພາະວ່າປີມັນຍັງໃໝ່ຢູ່ ການໃຊ້ງານມັນບໍ່ທັນເຖິງຂີດຈຳກັດທີ່ວ່າຊິເຂົ້າໄປແບບເປັນລົດແບບ ຊິວ່າຈັ່ງໃດ ເບິດຊົ່ວໂມງຫັ້ນນະ ເບິດຊົ່ວໂມງແລ່ນເນາະ ອາໄຫຼ່ມັນເລີຍບໍ່ຫຼາຍ. ບາດນີ້ຮ້ານຄ້າຢູ່ລາວຊິເອົາອາໄຫຼ່ພວກນີ້ມາສະຕັອກໄວ້ ມັນກະເປັນໄປໄດ້ຍາກແມ່ນບໍ່? ເພາະອາໄຫຼ່ລົດຈີນມັນຫຼາຍລຸ້ນຫຼາຍຍີ່ຫໍ້ ມັນຫຼາຍ ແລ້ວຜູ້ຂາຍອາໄຫຼ່ເຂົາເຈົ້າຮູ້ດີເນາະວ່າ ສ່ວນຫຼາຍຄູ່ມື້ນີ້ແມ່ນສັ່ງຢ່າງດຽວ. ລົດເພລະແມ່ນອາໄຫຼ່ໄດ້ສັ່ງກໍບໍ່ດົນເນາະ ຄັນຖືກຊ່ວງຂົນສົ່ງງ່າຍນີ້ກໍປະມານບໍ່ເກີນ 1 ອາທິດ ເຄື່ອງກໍມາຮອດແລ້ວ ຖ້າສັ່ງຢູ່ຈີນເນາະ. ຄູ່ມື້ນີ້ເປັນຊັ້ນເບິດ ໄດ້ສັ່ງຈີນເບິດ ຄັນຊິຫຼິ້ນລົດຈີນລຸ້ນໃໝ່ເນາະ. ຄືລຸ້ນຂອງຂ້ອຍມັນກໍປີ 16 ແລ້ວນີ້ ອາໄຫຼ່ຍັງບໍ່ມີເດ້ ລຸ້ນນີ້ນະ. ແນ່ ເຫັນບໍ່? ມັນເປັນຈັ່ງຊັ້ນເນາະ. ເລື່ອງແຮງບໍ່ແຮງມັນຂຶ້ນຢູ່ທີ່ແຮງມ້າອັນນັ້ນເນາະ ແລ້ວແຕ່ການໃຊ້ງານຂອງເຮົາ. ຄັນວ່າມາເນັ້ນແລ່ນສາຍເໜືອ ລຸຍແຕ່ທາງເໜືອບໍ? ຫຼິ້ນແຕ່ເໜືອແບບບໍ່ລົງໃຕ້ ແລ້ວແລ່ນທາງພູຢ່າງດຽວນະ. ຂຶ້ນແບບອາໄສເປ້ 50-60 ໂຕນ ປະມານນີ້ເນາະ. ຢູ່ລາວເຮົາເປ້ຮູ້ໆກັນເດນີ້ເນາະ. ຈະເນັ້ນພວກເຟືອງທົດ ເຂົາເຈົ້າໄປເປ້ນະ. ເຂົາເຈົ້າໄປແລ່ນຢູ່ທາງວຽງຈັນ ປາກເຊ ປະມານນີ້ເນາະ ແລ່ນສາຍໃຕ້ ແບບບໍ່ໄດ້ໄປບືນພູນະ. ແນະນຳເປັນເຟືອງທຳມະດາຈະດີກວ່າ ເປັນເຜົາລອຍ ເຂົາເອີ້ນເຜົາລອຍເນາະ ມີເຜົາຂ້າງ ສຽບຂ້າງໄປ ຕົວນັ້ນດີກວ່າເນາະ. ແລະແຮງມ້າກໍບໍ່ຈຳເປັນຕ້ອງເອົາສູງຫຼາຍ ເປືອງນ້ຳມັນ. ແຮງໃຫຍ່ເປືອງນ້ຳມັນແດ່ ລົດຂ້ອຍນີ້ເປືອງຂະໜາດ. ສັງເກດອະ ລົດຈີນສ່ວນຫຼາຍລຸ້ນໃໝ່ໆ ລຸ້ນຄືແບບສະໄຕແບບເປັນຫົວລາກ ຫົວລາກມາແຕ່ຈີນນະ ເປັນມືສອງມາແຕ່ຈີນເນາະ. ສ່ວນຫຼາຍຈະມີແຕ່ພວກເຜົາທຳມະດາເດ້ ຈະບໍ່ເປັນເຟືອງທົດມາຄືບ້ານເຮົາເນາະ. ບ້ານເຮົາເຂົາມາຂາຍແມ່ນບໍ່? ເອົາຄືລົດໂຮໂວເນາະ ເຊັກແມນ ພວກໂຮໂວ ພວກເຊັກແມນ ພວກອີ່ຫຍັງອີກເນາະ. ຄັນວ່າເຊິນຫຼົງກະບໍ່ມີເນາະ ເຟືອງທົດເນາະ ມີໜ້ອຍ. ເອົາຍົກຕົວຢ່າງໂຮໂວກັບເຊັກແມນເນາະ ໃຊ້ຫຼາຍຢູ່ບ້ານເຮົາ. ຕົວນີ້ເປັນສັງເກດແມ່ ແຮງມ້າມີແຕ່ 420 ເນາະ. ແຕ່ເຂົາເຮັດມາເດ້ ເຂົາເຮັດມາແບກ ເຂົ້າໃຈບໍ່? ເຮັດມາໂດຍສະເພາະເລີຍ ເລືອກເອົາເຟືອງທົດ ເອົາແໜບເປັນຕັບມາໃສ່ຈັ່ງຊີ້ນະ ມາແບກໂດຍສະເພາະແລ້ວນະ ມັນລະໄປໄດ້ເນາະ. 420 ຢູ່ 420 ນີ້ໃສ່ເຟືອງທົດນີ້ ແຮງນີ້ເຫຼືອເຟືອເດ້ ເຫຼືອໆໂລດເດ້. ເລກ 1 ນີ້ບໍ່ຖ້າໃສ່ພຸ້ນແຫຼະ ບໍ່ໄປ ເລກ 1 ນີ້ຄານໄປເລີຍ ໄຫຼ ພໍແຕ່ໄຫຼ. 420 ນີ້ແຮງມ້າກັບເຟືອງທົດ ກັບແຮງມ້າ 420 ຖືວ່າເຫຼືອແລ້ວ ສ່ຳຊິແບກແລ້ວ. ຢ້ານແຕ່ເຫຼັກຮັບບໍ່ໄຫວ ແບບແບກໜັກກະມີເຜົາຂາດບໍ່ ອີ່ຫຍັງຂາດໄປທາງນັ້ນທາງນັ້ນ ເຄື່ອງທ້າຍແຕກບໍ່ ໄປຈັ່ງຊັ້ນນະ. 420 ຖືວ່າເຫຼືອແລ້ວແຮງມ້ານະ ຄັນຍັດເຟືອງທົດເຂົ້າໄປເນາະ. ແລ້ວບັດນີ້ສັງເກດບໍ່ ເຊິນຫຼົງ ແມ່ເຊິນຫຼົງມາຕີຕະຫຼາດ ເຫັນບໍ່ ເຊິນຫຼົງມັນເຮັດມາ ມັນບໍ່ເຮັດເຟືອງທົດມາເດ້ບັດນີ້ນະ. ມັນເຮັດເຜົາໃຫຍ່ມາ ເຮັດລອບຊ້າມາໜ້ອຍໜຶ່ງ ເພາະວ່າເຟືອງທົດມັນຂໍ້ເສຍມັນຮ້ອນເນາະ ມັນຮ້ອນໄວ ແລ່ນທາງລຽບທາງຫຍັງນະ ມັນຮ້ອນໄວ. ແຕ່ໝໍນີ້ໝໍເຊິນຫຼົງມາແປກ ໝໍນີ້ມາລອບຊ້າ ເຜົາໃຫຍ່ ພວກເຟືອງທ້າຍຊຸດໃຫຍ່ ແຂ້ວເຟືອງ ຄືວ່າເຜົາຂ້າງນີ້ໃຫຍ່ນະ ແບບເປ້ໄດ້ຄືກັນ. ໝໍນີ້ມາແປກ ໝໍນີ້ ບ້ານເຮົາສັງເກດ ເຂົາສັງເກດເບິ່ງແລ້ວລົດນີ້ ສະເພາະລົດມາຂາຍຢູ່ບ້ານເຮົາ ຖ້າລົດແລ່ນຢູ່ຈີນເປັນລົດມືສອງ ຄືລົດຂອງຂ້ອຍເນາະ ເປັນລົດມືສອງແລ່ນທາງລຽບ ໃສ່ນ້ຳໜັກບໍ່ເກີນ 35 ໂຕນ ນ້ຳໜັກລວມບໍ່ເກີນ 50 ໂຕນຊີ້ເນາະ ແລ່ນນີ້. ເປັນຫຍັງເຂົາຄືເຮັດແຮງມ້າໃຫຍ່ມາແທ້ເນາະ? ແຮງມ້າໃຫຍ່ບາງເທື່ອມັນໄດ້ຂຶ້ນພູເນາະ ຈີນມັນກໍມີພູກັນເດ້ ໄປສຶກສາເບິ່ງເນາະ ພູຫຼາຍກວ່າບ້ານເຮົາອີກ ຈີນນະ. ຕ່າງແຕ່ວ່າທາງຫຼວງມັນທາງດີຊື່ໆ ແຕ່ທາງເຂດກັນດານມັນຍັງກໍມີພູເນາະ ເປັນທາງຍ່າງ ແຕ່ວ່າພູຫຼາຍ ຈີນກໍພູບໍ່ທຳມະດາ. ເຂົ້າໄປເບິ່ງມາຫຼາຍແລ້ວ. ບາງຄົນເຫັນຈີນມາບ້ານເຮົາ ວ້າວ ຄັນນີ້ແລ່ນລົດລົງພູເປັນຕາຢ້ານນະ ບ້ານມັນຍັງໂຫດເອົາວ່າຊັ້ນດອກ. ເຫັນບໍ່ ລົດ ຄືລົດແບບຈີນລຸ້ນໃໝ່ໆເນາະ ຄືເຫັນນີ້ ເປັນເພົາທຳມະດາ ແຮງມ້າໃຫຍ່ ມັນອາໄສຍ້ອນວ່າຂຶ້ນພູກໍໄດ້ເນາະ ຂຶ້ນພູກໍໄວ ແລ່ນທາງລຽບກໍໄວ ນີ້ມັນໄດ້ ມັນແລ່ນແບບ ມັນແລ່ນໄກນະ ແລ່ນທົ່ວປະເທດ ແລ່ນທຸກສະພາບທາງວ່າຊັ້ນຊະ. ມັນກໍເລີຍເນັ້ນແຮງມ້າໃຫຍ່ມາ ແຕ່ເປັນເຟືອງລອບເລັວ ນີ້ອາໄສຂຶ້ນພູ ເອົາແຮງມ້າມາຂ້າເຟືອງທ້າຍນະ ເຂົ້າໃຈບໍ່? ເຟືອງທ້າຍລອບໄວຢູ່ ແຕ່ເອົາແຮງໃຫຍ່ມາຂ້າໃຫ້ມັນຂຶ້ນໄດ້ຫັ້ນເດ້. ຖ້າແຮງມ້າໃຫຍ່ແບບນີ້ເນາະ ໄປໃສ່ເຟືອງທົດນີ້ ບອກເລີຍວ່າເຫຼືອແຮງນະ ເຫຼືອເຟືອໂພດ. ເລກ 2 3 4 ນີ້ຖືວ່າບໍ່ເຫັນແລ້ວ 5 6 7 ຄືໄປເລີຍ ມັນເຫຼືອເນາະ ມັນເລີຍບໍ່ເຮັດມາ ແມ່ນບໍ່? ມັນເລີຍເຮັດຢູ່ກໍມີ ມີໜ້ອຍ ແລ້ວແຕ່ເຮົາສັ່ງ ເຮົາຕ້ອງຊອກມາ ມີເນາະ. ລົດຢູ່ເຮືອນກໍມີ ລົດອ້າຍກໍເປັນລົດຂອງອ້າຍຂ້ອຍ ມີ 540 ຄັນໜຶ່ງເປັນເຟືອງທົດເນາະ ກໍເອົາມາລອງໃສ່ເບິ່ງ ຕົວນັ້ນຜະລິດມາຂາຍຢູ່ລາວແຫຼະ ກໍຖືວ່າແຮງເຫຼືອ ແຮງມັນເຫຼືອເນາະ ແບບສ່ຳຊິແບກເລີຍນະ ແຕ່ແລ່ນທາງພຽງນີ້ເປືອງກວ່າຄັນນີ້ອີກ. ຈັກອັນດຽວກັນ ແບບດຽວກັນເລີຍ ແຕ່ຕົວນັ້ນເປັນຂອງ ເປັນ C-TRAC ເນາະ ແຕ່ເປັນຫົວຄືຫົວ A7 ຫັ້ນນະ ຫົວ A7 ຫັ້ນ ຕົວນັ້ນກໍແຮງເຫຼືອ ກັບລົດຄັນລາວໃສ່ຄູ່ມື້ນີ້ກໍເປັນ 550 ເນາະ ເປັນເຟືອງທົດ ອັນນັ້ນກໍເຫຼືອ ແຮງກໍເຫຼືອ ແຕ່ມັນອືດ ແລ່ນຊ້າ ໃສ່ແບກທາງພູນີ້ຖືວ່າ ໂອ້ ສຸດຍອດ ເຟືອງທົດ ຈັ່ງໃດກໍເຟືອງທົດໂອເຄ ຄັນເລື່ອງແບກແນະນຳເລີຍ. ຄັນວ່າຊິໄປຊື້ແລ່ນທາງລຽບທາງບໍ່ແບກ ບໍ່ຈຳເປັນຕ້ອງເອົາແຮງມ້າສູງເນາະ 400 ຄືແບບຂອງເຊິນຫຼົງນີ້ກໍເຫຼືອແລ້ວ ຫຼືວ່າ Howo 420 ກໍປະຢັດດີ ແບກໄດ້ປະຢັດໄດ້ນະ ຕົວນີ້ໃຊ້ງານດີກວ່າ ຄຸ້ມຄ່າ. ລາວສັງເກດມັນມີຄົນຖາມເນາະ ມີຄົນມັກຖາມວ່າ ລົດຈີນ ລົດຄົນລາວຄືໃຊ້ລົດຈີນຫຼາຍ ບາງເທື່ອມີຄົນໄທຖາມ FC ໄທເນາະ ຍ້ອນວ່າຈີນມັນເຮັດລົດອອກມານີ້ ມັນຕອບໂຈດລູກຄ້າໄດ້ດີ ໜຶ່ງ ລາຄາ ລາຄາກະມາທຽບໃສ່ຄືຕົວທັອບຍີ່ປຸ່ນເນາະ ກັບທັອບຈີນໃໝ່ໆ ລຸ້ນໃໝ່ໆໃສ່ກັນນີ້ ລາຄາລື່ນກັນບັກຫຼາຍ. ເອົາໄປມາຊື້ລົດຈີນເກືອບຮອດສອງຄັນ ລຸ້ນໃໝ່ໆເນາະ. ຄັນວ່າເປັນລຸ້ນອັນທຽບໃສ່ຄືຕອນນັ້ນເນາະ ອັນພວກ Howo ມາຕີຕະຫຼາດນີ້ ອີຫຍັງ Howo ຕອນນັ້ນເທົ່າໃດວະ ຫົວລາກປະມານ 60 ປາຍພັນເນາະ 60 ປາຍພັນໂດລາເນາະ ປະມານນີ້ ເຂົາກໍຈື່ບໍ່ໄດ້. ແລ້ວໄປທຽບໃສ່ໄອ້ຍີ່ປຸ່ນ ໄອ້ Hino ຊີຣີ 700 ຫັ້ນເນາະ ຢູ່ວຽງຈັນເຂົາຂາຍມືໜຶ່ງໃໝ່ໆ ຊາຍເດີມ ອັນນັ້ນ 160 ປາຍ ຊື້ໄດ້ສອງຄັນ. ແຕ່ເລື່ອງໃຊ້ງານນີ້ ເຜີໆບໍ່ສູ້ໄອ້ Howo ຫັ້ນຊ້ຳ. ອັນນີ້ໄດ້ສອງຄັນນະ ມັນໄດ້ເງິນໄດ້ທຶນໄວຫັ້ນນະ ຄົນເລີຍໃຊ້ນິຍົມຫຼາຍ ລົດຈີນຫັ້ນນະ. ແຕ່ກີ້ຕອນມາໃໝ່ກໍບໍ່ມີຜູ້ໃດຢາກຫຼິ້ນເດ້ ບໍ່ກ້າຫຼິ້ນ ຢ້ານ ລົດຈີນບໍ່ດີ ບໍ່ດີ ໃສ່ຊີ້ແທ້ເດ້. ຕອນໃໝ່ໆ ຕອນເຂົາຈະແລ່ນ 12 ລໍ້ເນາະ ຈະມີອັນ ສ່ວນໜ້ອຍຄົນຫຼິ້ນ ກໍແບບພວກຢາກລອງຫຍັງຫັ້ນນະ ເພາະລົດຈີນມັນແຮງເດ້ ມັນເຮັດມາຕອນ 12 ລໍ້ມັນແຮງກວ່າລົດຍີ່ປຸ່ນເດ້ 375 ບາງແຮງເນາະ. ແຕ່ກີ້ມັນມີ 371 375 340 ເພາະເປັນ 12 ລໍ້ເນາະ ແຕ່ກີ້ເນາະ. ຫົວລາກແທ້ ຫົວລາກແທ້ບໍ່ຄ່ອຍມີຄົນໃຊ້ເນາະ ແຕ່ກີ້ ເພາະວ່າທາງເໜືອມັນມີແຕ່ 12 ລໍ້ເນາະ. ແລ້ວອັນຫົວລາກແທ້ແມ່ນໄປຂາຍຢູ່ວຽງພຸ້ນ ລົດ Howo ນະ ຕີຕະຫຼາດຢູ່ພຸ້ນ ໃຊ້ຢູ່ພຸ້ນມາ ມັນນີ້ໃຊ້ດີເນາະ ໃຊ້ດີຄຸ້ມຄ່າ ມັນຈະເຫັນເງິນແຮງ. ເຄີຍ ຕອນນັ້ນກະອັນ ຊ້ຳທີ່ໃຊ້ມາເນາະ ອັນ ອີຫຍັງ Howo ໃໝ່ໆ ເປັນລົດຢູ່ເຮືອນນີ້ແຫຼະ ໃຊ້ມາ ເປັນຫົວລາກ 420 ລອງມາໃຊ້ ຊື້ໃໝ່ໆມາໃຊ້ ໃຊ້ມາບຸກຂະໜາດໃດ ຄັນນັ້ນໃຊ້ມາແບບ ໂອ້ ງານເຂົ້າເຕັມທີ່ເລີຍ ງານມັນກໍຫຼາຍ ແລ່ນໄປແລ່ນມາ ແລ່ນຕະຫຼອດນະ ແລ່ນປະຈຳ ແລ່ນເກືອບວ່າທຸກມື້ ແບກອີກເດ້ ໄປທາງເໜືອ ທາງຫຍັງ ໄປທົ່ວປະເທດ ທາງລຸຍຕະຫຼອດນະ ບໍ່ຄ່ອຍມີບັນຫາເລີຍເດ້ ວ່າເລື່ອງຊິເພຊິຫຍັງນຳທາງນະ ບໍ່ຄ່ອຍມີເລີຍ. ຈົນມາພີ້ ເລີ່ມເຂົ້າປີທີ 6 ເລີ່ມລະ ເລີ່ມອອກອາການ ອອກອາການເລີ່ມເຟືອງທ້າຍ ສອງມາເລີ່ມລາມໄປ ຄັນເຮົາແປງແລ້ວກໍດີເນາະ ສົມມຸດວ່າເຟືອງທ້າຍມີບັນຫາປຶບ ເຮົາຊື້ຊຸດໃໝ່ປ່ຽນດີໄປ ແລ້ວບາດນີ້ມາສອງມາເປັນຢູ່ເຄື່ອງບາດນີ້ ເປັນຢູ່ເຄື່ອງຈັກນີ້ເນາະ ເປັນພວກຝາສູບໄປແລ້ວໄດ໋ບາດນີ້ ເລີ່ມໄດ້ມ້າງແລ້ວນະ ປີທີຫົກນະ ຄັນນັ້ນນະ ປີທີຫົກມາເລີ່ມໄດ້ມ້າງເລີຍ ແຕ່ວ່າເກຍອີກ ໄດ້ເລຍຕໍ່ກັນເລີຍ ພາຍໃນປີດຽວ ເລີຍຂາຍອອກ ຖືວ່າຮູ້ແລ້ວການໃຊ້ງານຂອງມັນ ໃໝ່ໆ ສະເປັກລາວ ເອົາມາແລ່ນປະມານ 5 ປີ ແອບລຸຍ ສະເພາະພວກຫົວລາກ ແລ້ວພວກລົດດ້າມກໍນະ ພວກລົດດ້າມນະກໍຈະລຸຍຮຽນຫຼາຍກວ່າເນາະ ພວກລົດດ້າມເນາະ ພວກລົດດ້າມສ່ວນຫຼາຍໃຊ້ງານໜັກ ງານແບກ ເອົາມາຝາກໄວ້ເນາະ ວ່າລຸ້ນໃດດີ ລຸ້ນໃດແຮງເນາະ ເລືອກເລີຍຕາມຄວາມຕ້ອງການຢາກໄດ້ ລຸ້ນນີ້ມັກຖືກໃຈ ເອົາໂລດເນາະ ຄ້າຍໆກັນ ການໃຊ້ງານຄວາມທົນທານຄ້າຍໆກັນເນາະ ສ່ວນຫຼາຍລຸ້ນໃໝ່ເປັນລະບົບໄຟເນາະ ລະບົບໄຟລຸ້ນໃໝ່ ຫຼັກໆສຳຄັນເດີ ນ້ຳມັນກາຊວນ ຫຼືວ່ານ້ຳມັນດີເຊວເນາະ ພາສາໄທເອີ້ນ ສຳຄັນແມ່ນນ້ຳມັນນີ້ແຫຼະ ລົດລຸ້ນໃໝ່ໆນະ ຮັກສານ້ຳມັນໃຫ້ສະອາດ ບໍ່ໃຫ້ມີນ້ຳມັນ ປ່ຽນກອງ ແລ້ວຖືວ່າບໍ່ຄ່ອຍມີບັນຫາເນາະ ຖ້າມີບັນຫາກະ ຄຸມື້ນີ້ຊ່າງກະເລີ່ມເກັ່ງແດ່ແລ້ວ ແລ້ວກະຄືທາງເໜືອກະມີຊ່າງຈີນເນາະ ຊ່າງຈີນກະແບບລູກສະໝຸນມາແຕ່ພຸ້ນຫັ້ນແຫຼະ ແຕ່ເຂົາກະບໍ່ໄດ້ ຕາມຂ້ອຍສັງເກດ ເຂົາກະບໍ່ໄດ້ເກັ່ງບໍ່ເທົ່າໃດດອກ ຕ່າງແຕ່ວ່າເຂົາມີອາຈານເຂົາທາງຝັ່ງພຸ້ນນະ ເວລາເຮົາເອົາລົດໄປແປງ ເອົາລົດໄປ ຄືແບບມັນມີບັນຫາລະ ໄຟໂຊ ໄຟຫຍັງ ໄປສຽບເຂົ້າປຶບ ທຸກຊ່າງນະ ຈະໂທລະສັບລົມກັນກັບຄົນຈີນຝັ່ງນັ້ນ ຢູ່ທາງປະເທດຈີນນະ ໜ້າຈະແມ່ນພວກອາຈານເຂົາແຫຼະ ຄົນທີ່ຊ່ຽວຊານ ເຂົາຈະລົມກັນຕະຫຼອດເດ້ ເວລາຂ້ອຍໄປຫຼາຍຮ້ານແລ້ວສັງເກດແລ້ວ ສຽບຄອມຊັ້ນລະແມ່ນຕິກໆໆ ແລ້ວເປີດລຳໂພງຟັງແຫຼະ ພາສາຈີນ ຫຼືວ່າມືດຕຶບ ທຸກຮ້ານເນາະ ເປັນເບິດ ຂ້ອຍກໍເຄີຍເຂົ້າມາຫຼາຍຮ້ານແລ້ວ ແບບມັກ ເທື່ອມັກໄປຈູນໄປຫຍັງມັນບໍ່ແຮງຫັ້ນນະ ຄັນເກົ່າກໍໄປເລືອກລອງໄປຈູນ ແລ້ວກໍໄປແກ້ໃຫ້ມັນແຮງໆ ມັນເຮັດໄດ້ເນາະ ມັນເຮັດໄດ້ເບິດ ຢູ່ທາງພາກໃຕ້ເຮົາຍັງບໍ່ມີ ຍັງບໍ່ເກັ່ງປານໃດ ເຂດວຽງຈັນໄປເນາະ ລົງໄປ ແຕ່ຄັນຄຸມື້ນີ້ເຫັນບໍ່ ທາງໃຕ້ເລີ່ມມີພວກໂຕຟົງ ໂຕຟົງ 420 ເນາະ ໄປເຈຟານແດ່ ກໍລົດແຕ່ທາງເໜືອເວລາໄປນະ ເປັນລົດມືສອງມາແຕ່ຈີນໂຕນີ້ນະ ມັນຈະບໍ່ແມ່ນນຳເຂົ້າມາຂາຍໃນລາວເລີຍເດ້. ສ່ວນລົດນຳເຂົ້າມັນຊິສະເປັກໜຶ່ງເນາະ ແລ້ວລົດມາແຕ່ຈີນມັນຊິແນວໜຶ່ງອີກ ເພາະວ່າຈີນມັນມາໃຊ້ງານແບບສະໄຕວ່າມັນມາແກ່ໝາກກ້ວຍມັນຫຍັງຫັ້ນນະ ມັນກໍເປັນແບບມັນແລ່ນທາງລຽບແດ່ ແລ່ນພູແດ່ ມັນລົດເອົາສະເປັກນີ້ມາ ບໍ່ແມ່ນສະເປັກທີ່ວ່າແບກ ມືສອງມາແຕ່ຈີນສ່ວນຫຼາຍບໍ່ແມ່ນສະເປັກທີ່ວ່າມາແບກຢູ່ ຄືມາຂາຍຢູ່ບ້ານເຮົາ ແໜບຫຼັງນີ້ຈະມີປະມານສີ່ໂຕ ຫ້າໂຕ ແລ້ວແຕ່ບາງລຸ້ນເນາະ ແໜບໜ້າກໍສາມໂຕເນາະ ອັນມາຂາຍບ້ານເຮົານີ້ແໜບຕັບພຸ້ນເດ້ເນາະ ແລ້ວແຕ່ ອັນນີ້ຄືແຫຼະ ເຂົາເຮັດລົດອອກມາຫຼາຍແບບ ແນວເຮົາເລືອກຊື້ເລືອກໃຊ້ໃຫ້ມັນເປັນ ມັກໃຊ້ງານແບບໃດ ງານເຮົາຖະໜັດທາງໃດ ແບບງານເຮົາມັນເໝາະກັບລົດປະເພດນີ້ ປະເພດນີ້ ລອບເທົ່ານີ້ພໍແລ້ວ ໂອເຄແລ້ວ ແຮງມາເທົ່ານີ້ ໂອເຄ ຊື້ແບບນັ້ນດີກວ່າ. ຄັນຊິມາລຸຍທົ່ວປະເທດ ຄືຊຸມຂ້ອຍແລ່ນນະ ຊຸມຂ້ອຍກໍມີທັງເຟືອງທົດ ເຟືອງໄວທຳມະດາ ມີຫຼາຍແນວ ແຕ່ໃຊ້ງານມັນແລ້ວກະ ມັນກະໄດ້ຢ່າງເສຍຢ່າງ ຄືແລ່ນທົ່ວປະເທດມັນໄດ້ຂຶ້ນພູແດ່ເນາະ ແລ່ນທາງລຽບແດ່ ມັນກະ ຄັນເວົ້າເລື່ອງແບກກະຍັງເສຍເຟືອງທົດຢູ່ຫັ້ນນະ ແຕ່ກະໃຊ້ໄດ້ເນາະ ແຕ່ກະຍັງເສຍປຽບຕົວນັ້ນ ຄັນແບກ ເຈີແບກງານແບກຕະຫຼອດລະແມ່ນເຟືອງທົດ ຈັ່ງໃດກະເຟືອງທົດ ແນະນຳເຟືອງທົດດີກວ່າ ເລື່ອງແບກເນາະ. ຖ້າໃຊ້ງານທົ່ວໄປ ເຜົາທຳມະດານີ້ໂອເຄລະ ມັນກໍແລ່ນໄດ້ເນາະ ຖ້າບໍ່ໄປແບກໄປທາງຍາກ ຫຼືໄປທົກໄປເທີນນະ ກໍຖືວ່າໂອເຄເນາະ ໃຊ້ງານດີ ແລ້ວແຕ່ເນາະ ອັນນີ້ມາແນະນຳໄວ້ ເຟືອງໄວເຟືອງຊ້າມັນກໍແຕກຕ່າງກັນແນວນີ້ແຫຼະ ຄັນເລື່ອງແຮງກໍຢູ່ທີ່ແຮງມ້າເນາະ ແຮງເທົ່າໃດກໍແຮງເປືອງນ້ຳມັນ ຈັກໃຫຍ່ເທົ່າໃດກໍແຮງເຜົາຜານນ້ຳມັນຫຼາຍເນາະ ແຕ່ໃຫ້ການຕອບສະໜອງທີ່ວ່າໃຫ້ແຮງມ້າ ໃຫ້ກຳລັງທີ່ສູງ ໄວ ງານດ່ວນ ງານຫຍັງຕ້ອງແມ່ນແຮງມ້າໃຫຍ່ ແຕ່ແລກມາດ້ວຍອັດຕານ້ຳມັນ. ໃນຄລິບນີ້ກໍຈະຝາກເທົ່ານີ້ເນາະ ໃຜຢາກຮູ້ຫຍັງອີກກໍຄອມເມັນຖາມມາ ອ່ານທຸກເມັ້ນຢູ່ແລ້ວເນາະ ໄປກົດຕິດຕາມໄວ້ ເຫັນບໍ່ ກົດປຸ່ມຕິດຕາມ ກົດກະດິ່ງໃຫ້ພ້ອມແດ່ ເວລາລົງຄລິບມັນຈະເດ້ງຂຶ້ນມາ ມັນຈະເຕືອນມາເດ້. ເອົາ ຄລິບນີ້ມາຝາກກັນເທົ່ານີ້ເນາະ ດຽວເຈີກັນຄລິບໜ້າ ວ່າຊິເອົາຫຍັງໃຫ້ເບິ່ງອີກ ດຽວຈະຊອກອ່ານຄອມເມັນແດ່ວ່າມີຫຍັງກະເຮັດໃຫ້ເບິ່ງຕໍ່ໄປ. ເດີ ໄປກ່ອນ ບາຍບາຍ.